ສະບາຍດີທຸກໆທ່ານ. ຈາກບັນຫາທີ່ເຄີຍໄດ້ຍິນຫາງສຽງເນາະ ວ່າເຈົ້າໜ້າທີ່ໄປກວດກາ ໄປຕິດຕາມສະຖານທີ່ຊຸມແຊວ ຫຼືວ່າຕາມຫໍພັກ ຕາມສະຖານທີ່ຕ່າງໆ ເວລາຍາມຄ່ຳຄືນບໍ ກາງເວັນເນາະ ໄດ້ມີຂ່າວອອກທາງສື່ສັງຄົມອອນລາຍເນາະ ແລ້ວກະມີຫຼາຍທ່ານໃຫ້ຄວາມສົນໃຈເນາະ ວ່າກ່ຽວກັບຂໍ້ກຳນົດຂອງກົດໝາຍຕໍ່ບັນຫາດັ່ງກ່າວຫັ້ນ ເພິ່ນຂຽນວ່າແນວໃດ ກຳນົດແນວໃດເນາະ. ແລ້ວກະມີອ້າຍນ້ອງ ປກສ ບ້ານບໍ ຫຼືວ່າກອງຫຼອນບ້ານເນາະ ເຈົ້າໜ້າທີ່ປົກຄອງຂອງບ້ານ ສົມມຸດວ່າຊີ້ເນາະ ມັກໄປກວດຄົ້ນຫໍພັກ ກວດຄົ້ນຫ້ອງແຖວເນາະ. ແຕ່ວ່າຄວາມເປັນຈິງໃນຂໍ້ກຳນົດກົດໝາຍຫັ້ນເນາະ ກໍໄດ້ກຳນົດລະອຽດເນາະ. ສະນັ້ນແລ້ວ ມື້ນີ້ຂ້າພະເຈົ້າກໍຈະມາຍົກເລື່ອງບັນຫາຂໍ້ກຳນົດກົດໝາຍຕໍ່ກັບການກວດຄົ້ນ ການເຂົ້າກວດກາຂອງເຈົ້າໜ້າທີ່ຢູ່ຕາມຫໍພັກ ຕາມສະຖານທີ່ຕ່າງໆ ຫຼືຕາມເຮືອນປະຊາຊົນເນາະ ມາເວົ້າສູ່ບັນດາທ່ານໄດ້ຮັບຟັງເນາະ. ເປັນຕົ້ນວ່າ ຢູ່ໃນມາດຕາ 12 ຂອງກົດໝາຍວ່າໂດຍການດຳເນີນຄະດີອາຍາເນາະ ກໍໄດ້ກຳນົດຢ່າງລະອຽດຈະແຈ້ງ ເວົ້າເລື່ອງການບໍ່ໃຫ້ລ່ວງລະເມີດສິດ ແລະ ເສລີພາບຂອງພົນລະເມືອງເນາະ. ເພິ່ນໄດ້ກຳນົດຈັ່ງຊີ້ ບໍ່ອະນຸຍາດໃຫ້ກັກຕົວເນາະ ໂດຍທີ່ວ່າບໍ່ມີຄຳສັ່ງຂອງຫົວໜ້າອົງການສືບສວນສອບສວນ ຫຼື ຫົວໜ້າອົງການໄອຍະການເນາະ. ໝາຍຄວາມວ່າ ການຈັບຕົວບຸກຄົນໃດຄົນໜຶ່ງຫັ້ນເນາະ ຕ້ອງມີຄຳສັ່ງເປັນລາຍລັກອັກສອນເນາະ ມີຄຳສັ່ງເປັນລາຍລັກອັກສອນຈາກຫົວໜ້າອົງການສືບສວນສອບສວນເນາະ ຫຼື ຫົວໜ້າອົງການໄອຍະການປະຊາຊົນ. ຫົວໜ້າອົງການສືບສວນສອບສວນເນາະ ແມ່ນໃຜເນາະ? ມັນກໍມີຫຼາຍພາກສ່ວນເນາະ ໂດຍສະເພາະອັນດັບຕົ້ນຕໍແມ່ນເຈົ້າໜ້າທີ່ຕຳຫຼວດຫັ້ນແຫຼະເນາະ ຫົວໜ້າກອງບັນຊາການ ປກສ ເນາະ ຂອງເຈົ້າໜ້າທີ່ຕຳຫຼວດ ທີ່ວ່າອອກຄຳສັ່ງຈັບຕົວເນາະ ອອກຄຳສັ່ງໃຫ້ກັກຕົວເນາະ ຂອງບຸກຄົນໃດຄົນໜຶ່ງເນາະ. ແລ້ວອັນທີສອງມານີ້ເນາະ ກໍລະນີທີສອງມານີ້ ບໍ່ອະນຸຍາດໃຫ້ມີການຈັບຕົວເນາະ ກັກຂັງ ຫຼື ກວດຄົ້ນເຄຫາສະຖານເນາະ ໂດຍບໍ່ມີຄຳສັ່ງຂອງຫົວໜ້າອົງການໄອຍະການເນາະ ຫຼືວ່າສານເນາະ ບ່ອນທີ່ວ່າຜູ້ກະທຳຜິດ ບ່ອນທີ່ມີເກີດການກະທຳຜິດຫັ້ນເນາະ. ເວັ້ນເສຍແຕ່ວ່າການຈັບຕົວ, ການກວດຄົ້ນເຄຫາສະຖານເນາະ ໃນກໍລະນີການກະທຳຜິດເຊິ່ງໜ້າ ຫຼື ໃນກໍລະນີຮີບດ່ວນເນາະ. ໝາຍຄວາມວ່າກໍລະນີອັນທີສອງນີ້ນະເນາະ ກ່ອນຈະຈັບຕົວ ຫຼື ກັກຂັງຄົນເນາະ ຫຼືວ່າໄປກວດຄົ້ນເຄຫາສະຖານເນາະ. ເຄຫາສະຖານໝາຍຄວາມວ່າເປັນສະຖານທີ່ເຮືອນຂອງຜູ້ອື່ນ, ເປັນສະຖານທີ່ຢູ່ອາໄສຂອງບຸກຄົນອື່ນ, ຈະເປັນເຮືອນ, ເປັນຫ້ອງເຊົ່າ, ເປັນຫໍພັກ, ເປັນຫ້ອງແຖວເນາະ ທີ່ວ່າຂຶ້ນກັບສິດອຳນາດຂອງບຸກຄົນອື່ນຫັ້ນນະເນາະ ທີ່ວ່າຂຶ້ນກັບສິດອຳນາດຂອງບຸກຄົນອື່ນເນາະ. ຖ້າວ່າເຈົ້າໜ້າທີ່ ບໍ່ວ່າແຕ່ທະຫານ, ຕຳຫຼວດ ຫຼື ກອງຫຼອນ ຫຼື ເຈົ້າໜ້າທີ່ຝ່າຍປົກຄອງເນາະ ຖ້າວ່າຫາກຈະຈັບຕົວ, ຫາກກັກຂັງ ຫຼືວ່າຊິໄປກວດຄົ້ນກວດກາບ່ອນຢູ່ຂອງຄົນອື່ນຫັ້ນນະເນາະ ຖ້າຫາກວ່າບໍ່ມີຄຳສັ່ງຂອງຫົວໜ້າອົງການໄອຍະການ ຫຼື ບໍ່ມີຄຳສັ່ງຂອງປະທານສານເນາະ ຫຼືວ່າຂອງສານຫັ້ນແຫຼະເນາະ ຖືວ່າຈະບໍ່ໃຫ້ອັນນ່າ ກວດເດັດຂາດເນາະ ຫຼືວ່າຖ້າວ່າກວດໂດຍພະລະການບໍ່ມີຄຳສັ່ງໂຕນີ້ຫັ້ນເນາະ ຖືວ່າເປັນການກະທຳຜິດກົດໝາຍ ເປັນການລ່ວງລະເມີດສິດສ່ວນຕົວ, ສິດເສລີພາບຂອງບຸກຄົນອື່ນເດ້ເນາະ ສິດເສລີພາບຂອງບຸກຄົນອື່ນ. ຖ້າຫາກວ່າກໍລະນີອີກເນາະ ການກະທຳຜິດເຊິ່ງໜ້າ ຫຼືວ່າຮີບດ່ວນເນາະ ໝາຍຄວາມວ່າ ກໍລະນີການກະທຳຜິດເຊິ່ງໜ້າຫັ້ນ ຍົກເວັ້ນວ່າເຈົ້າໜ້າທີ່ໄດ້ໄປລາດຕະເວນເນາະ ໄປລາດຕະເວນ ໄປກວດກາຄວາມເປັນລະບຽບຮຽບຮ້ອຍປົກກະຕິ ສົມມຸດວ່າຊີ້ເນາະ ແຕ່ລະມື້ເຂົາເຈົ້າຈະໄປກວດກາຄວາມເປັນລະບຽບຮຽບຮ້ອຍປົກກະຕິຫັ້ນ ຫາກວ່າໄປເຫັນການກະທຳຜິດກຳລັງເກີດຂຶ້ນຢູ່ເຊິ່ງໜ້າ ເຫັນກັບຕາຢູ່ຫັ້ນເນາະ ກຳລັງມົ້ວສຸມຢາເສບຕິດບໍ ກຳລັງຫຼິ້ນການພະນັນທີ່ຕ້ອງຫ້າມບໍ ກຳລັງຄ້າຂາຍເຖື່ອນບໍ ຫຼືວ່າກຳລັງປຸ້ນຈີ້ຂີ້ລັກງັດແງະບໍ ສົມມຸດວ່າເຫັນຢູ່ກັບຕາຫັ້ນເນາະ ໂຕນີ້ຖືວ່າ ກໍລະນີນີ້ຖືວ່າຈະບໍ່ມີຄຳສັ່ງຂອງຫົວໜ້າອົງການໄອຍະການ ຫຼື ຂອງສານກະໄດ້ເນາະ ສາມາດຈັບຕົວໄດ້ ສາມາດກັກຂັງໄດ້ ຫຼື ສາມາດກວດຄົ້ນເຄຫາສະຖານໄດ້ເນາະ. ກໍລະນີນີ້ມັນກະມີການຍົກເວັ້ນເນາະ. ຖ້າຫາກວ່າເຫັນກຳລັງຄ້າຂາຍຢາເສບຕິດຢູ່ ສົມມຸດວ່າຊີ້ເນາະ ຄ້າເຮໂຣອິນ ຊິເມົາແລ່ນໄປຂໍຄຳສັ່ງຂອງຫົວໜ້າອົງການໄອຍະການຢູ່. ໂອ້ຍ ກັບມາບັດເອົາຄຳສັ່ງແລ້ວ ແລ້ວເຂົາກໍໜີໄປເປັນ 10 ກິໂລ 20 ກິໂລພຸ້ນລະຕິ ສົມມຸດວ່າຊີ້ນະເນາະ. ອັນນີ້ເຂົາເອີ້ນວ່າກໍລະນີການກະທຳຜິດຊຶ່ງໜ້າເນາະ ທີ່ວ່າບໍ່ຈຳເປັນຕ້ອງມີຄຳສັ່ງຂອງສານ ຫຼື ຂອງໄອຍະການກໍໄດ້ເນາະ ທີ່ວ່າສາມາດເຮັດໄດ້. ແຕ່ວ່າອັນວ່າທີ່ເຮັດບໍ່ໄດ້ເນາະ ບໍ່ໃຫ້ຈັບຕົວ ບໍ່ໃຫ້ກັກຂັງ ບໍ່ໃຫ້ກວດຄົ້ນຫັ້ນນະ ຖືວ່າເປັນກໍລະນີທີ່ວ່າປົກກະຕິເນາະ ເປັນກໍລະນີປົກກະຕິ. ສົມມຸດວ່າສະພາບມັນຢູ່ປົກກະຕິຫັ້ນແຫຼະ ຍົກຕົວຢ່າງວ່າຊີ້ ໂອ້ຍ ເຮົາສັ່ງຂີ້ໜ້າໝູ່ນີ້ຈັບຕົວໄປມ້ຽນກ່ອນເນາະ ຫຼືວ່າ ໂອ້ ສົງໄສມັນກະທຳຜິດເນາະ ທັງໆທີ່ຂໍ້ມູນຫຼັກຖານກໍບໍ່ຮັດກຸມ ຫຼືວ່າຮັດກຸມກໍຊ່າງເນາະ ທີ່ວ່າບໍ່ເຫັນກະທຳຜິດຊຶ່ງໜ້າ ມັນກະທຳຜິດຜ່ານມາເນາະ ຢູ່ໆ ແລ້ວໄປຈັບຕົວຜູ້ກ່ຽວເນາະ ກໍບໍ່ໄດ້ ຫຼືວ່າໄປກວດຄົ້ນກໍຄືກັນ ຢູ່ກາງຄ່ຳກາງຄືນ ໂລະໄປໂລະມາເນາະ ທີ່ວ່າເປັນສະພາບປົກກະຕິມັນ ໂອ້ ພຽງແຕ່ວ່າສົງໄສມີສິ່ງຜິດກົດໝາຍຢູ່ໃນຫັ້ນ ສົງໄສມີການກະທຳຜິດຢູ່ໃນຫັ້ນ ຢູ່ໆ ຊິບຸກເຂົ້າໄປກວດຄົ້ນເລີຍເນາະ ທີ່ວ່າບໍ່ມີຄຳສັ່ງຂອງສານ ຂອງໄອຍະການ ໂຕນີ້ຖືວ່າເປັນການກະທຳຜິດກົດໝາຍຢ່າງຮ້າຍແຮງເດ້ເນາະ. ເຈົ້າຂອງເຄຫະສະຖານ ເຈົ້າຂອງເຮືອນເນາະ ຫຼືວ່າເຈົ້າຂອງຫ້ອງເຊົ່າຫ້ອງແຖວ ຜູ້ທີ່ຢູ່ຫ້ອງສາມາດຟ້ອງກັບຄືນ ສາມາດເອົາຜິດຄືນໄດ້ເນາະ ໂຕນີ້ເນາະ. ບາດນີ້ອັນທີສາມມານີ້ເນາະ ຖືວ່າໃນກໍລະນີທີ່ວ່າການກັກຕົວ ການຈັບຕົວເນາະ ກັກຂັງທີ່ວ່າບໍ່ຖືກຕ້ອງຕາມກົດໝາຍເນາະ ຖືກກັກຂັງເກີນກຳນົດເນາະ ຕາມກຳນົດເວລາຫັ້ນແຫຼະເນາະ ຕາມທີ່ໄດ້ກຳນົດໄວ້ຫັ້ນເນາະ ຫຼືບໍ່ຖືກຕາມຄຳຕັດສິນຂອງສານຫັ້ນເນາະ ຫົວໜ້າໄອຍະການຕ້ອງອອກຄຳສັ່ງໃຫ້ມີການປ່ອຍຕົວໂດຍທັນທີເນາະ. ຖືວ່າອົງການໄອຍະການຖືເປັນອົງການທີ່ຕິດຕາມກວດກາການປະຕິບັດກົດໝາຍທົ່ວໄປເດ້ເນາະ ຂອງເຈົ້າໜ້າທີ່ຕຳຫຼວດ ຫຼືຝ່າຍຄຸມຂັງ ລັດສ້າງຢູ່ບ່ອນອື່ນໆເນາະ ແມ່ນໄອຍະການເປັນຜູ້ຕິດຕາມກວດກາການປະຕິບັດກົດໝາຍ. ຖ້າວ່າເຮັດບໍ່ຖືກກົດໝາຍ ຫົວໜ້າອົງການໄອຍະການຕ້ອງອອກຄຳສັ່ງໃຫ້ປ່ອຍຕົວທັນທີເນາະ. ຍົກຕົວຢ່າງວ່າ ເຫັນຂ້າພະເຈົ້າຍົກຂຶ້ນມື້ກີ້ ເຫັນທ້າວ ກ ເບິ່ງຊົງຄືຄົນກິນຢາມ້າ ຮູບຊົງຜູ້ກ່ຽວ ແຕ່ຜູ້ກ່ຽວບໍ່ໄດ້ກິນ ຢູ່ໆ ຈັບຕົວຜູ້ກ່ຽວໄປ ກັກຕົວຜູ້ກ່ຽວໄປຫັ້ນນະເນາະ. ທັງໆທີ່ຜູ້ກ່ຽວເປັນຜູ້ບໍລິສຸດເນາະ ເມື່ອວ່າເປັນຈັ່ງຊີ້ແລ້ວ ຫົວໜ້າອົງການໄອຍະການກໍຕ້ອງອອກຄຳສັ່ງໃຫ້ປ່ອຍຕົວທັນທີເນາະ ອອກຄຳສັ່ງປ່ອຍຕົວທັນທີ. ຫຼືວ່າກໍລະນີທີ່ວ່າການກັກຂັງເນາະ ສານຕັດສິນໃຫ້ຖືກຄຸກ 6 ເດືອນ ສົມມຸດຊີ້ ຮອດ 6 ເດືອນເນາະ ກໍລືມປ່ອຍເນາະ ລືມປ່ອຍ ກາຍເປັນ 7 ເດືອນ 8 ເດືອນ ສົມມຸດວ່າຊີ້ເນາະ ຫົວໜ້າໄອຍະການກໍຕ້ອງອອກຄຳສັ່ງປ່ອຍຕົວທັນທີທັນໃດເລີຍເນາະ. ກໍລະນີອື່ນໆກໍຄືກັນເນາະ ການໄອຍະການກໍຕິດຕາມກວດກາໃນການຕິດຕາມປະຕິບັດກົດໝາຍເນາະ. ແລ້ວກະບາດນີ້ໃນກໍລະນີທີ່ວ່າ ອັນທີ່ຕໍ່ມາເນາະ ຂໍໂທດເນາະ ກໍລະນີຕໍ່ມາເນາະ ໝາຍຄວາມວ່າ ບໍ່ອະນຸຍາດໃຫ້ບັງຄັບ ນາບຂູ່ ທຸບຕີ ຫຼືວ່າທໍລະມານຜູ້ຖືກສົງໄສ ຜູ້ຖືກຫາຈຳເລີຍໃນເວລາດຳເນີນຄະດີເນາະ. ໝາຍຄວາມວ່າ ຈັບໄດ້ບຸກຄົນກະທຳຜິດເນາະ ຈັບໄດ້ບຸກຄົນກະທຳຜິດມາແລ້ວ ຢາກໄດ້ຄວາມລັບ ຢາກໄດ້ຂໍ້ມູນຫຼັກຖານນີ້ຫຼາຍ ໄປບັງຄັບ ໄປນາບຂູ່ເຂົາເນາະ ນາບຂູ່ເຂົາເຈົ້າ ຮ້າຍແຮງກວ່ານັ້ນ ໄປທຸບຕີເຂົາເຈົ້າ ໄປທໍລະມານດ້ວຍຮູບການຕ່າງໆເນາະ ຜູ້ທີ່ວ່າສົງໄສເປັນການກະທຳຜິດຫັ້ນນະເນາະ ເຮັດໃຫ້ເກີດບາດເຈັບ ຫຼືວ່າເຮັດໃຫ້ຫຍັງຫັ້ນແຫຼະເນາະ ທີ່ວ່າລະເມີດສິດເສລີພາບຂອງຄົນອື່ນຫັ້ນ ນີ້ກໍຖືວ່າເປັນການກະທຳຜິດກົດໝາຍ ຕໍ່ອັນກົດໝາຍອາຍາເດ້ເນາະ ທີນີ້ກໍຕ້ອງໄດ້ຮັບການລົງໂທດຕາມກົດໝາຍອາຍາເດ້ ຖ້າວ່າເປັນເຈົ້າໜ້າທີ່ແລ້ວໄປທຸບຕີ ໄປທໍລະມານ ໄປນາບຂູ່ເຂົາເຈົ້າເນາະ ໃນເວລາດຳເນີນຄະດີຫັ້ນເນາະ ຕົວນີ້ກໍເປັນການກະທຳຜິດຕໍ່ກົດໝາຍອາຍາຄືກັນເນາະ. ບາດນີ້ຖືວ່າ ກໍລະນີທີ່ວ່າບຸກຄົນໃດເນາະ ຫາກໄດ້ກັກຕົວ ຈັບຕົວ ກັກຂັງ ກວດຄົ້ນເຄຫະສະຖານ ຫຼື ຕົວບຸກຄົນທີ່ວ່າບໍ່ຖືກຕ້ອງຕາມກົດໝາຍຫັ້ນເນາະ ຖືວ່າຈະຖືກດຳເນີນຄະດີ ໄດ້ຮັບຜິດຊອບທາງອາຍາ ພ້ອມທັງໃຊ້ແທນຄ່າເສຍຫາຍທີ່ເກີດຂຶ້ນເນາະ. ຕົວນີ້ແຫຼະອັນບັນຫາທີ່ສຳຄັນເນາະ ໝາຍຄວາມວ່າເຈົ້າໜ້າທີ່ບຸກຄົນໃດເນາະ ຈະເປັນທະຫານບໍ ຕຳຫຼວດບໍ ຫຼືວ່າພະນັກງານຝ່າຍປົກຄອງບໍ ສົມມຸດ ອັນນີ້ເລື່ອງສົມມຸດເດີເນາະ ຫາກວ່າເນາະ ໄປກັກຕົວຄົນອື່ນ ຄືຂ້າພະເຈົ້າເວົ້າມື້ກີ້ຫັ້ນເນາະ ກັກຕົວທີ່ວ່າບໍ່ຖືກຕ້ອງຕາມກົດໝາຍເນາະ ທີ່ວ່າ ຫຼືວ່າບໍ່ມີຄຳສັ່ງຈັບຕົວ ບໍ່ມີຄຳສັ່ງກວດຄົ້ນຫັ້ນເນາະ ກັກຂັງຄົນອື່ນຄືກັນ ກວດຄົ້ນຄົນອື່ນຄືກັນເນາະ ເປັນຫໍພັກເຂົາເຈົ້າກໍຢ່າ ເປັນເຮືອນເຂົາເຈົ້າກໍຢ່າ ຖ້າຫາກບໍ່ມີຄຳສັ່ງເນາະ ຫຼືວ່າບໍ່ມີກໍລະນີກະທຳຜິດເຊິ່ງໜ້າເນາະ ຫາກວ່າການໄປກະທຳຫັ້ນແລ້ວ ຫາກເກີດມີຄວາມເສຍຫາຍເນາະ ຜູ້ໄປກວດຄົ້ນຫັ້ນນະເນາະ ຜູ້ລະເມີດຫັ້ນ ກໍຈະໄດ້ຮັບໂທດທາງອາຍາ ແລະ ກໍຮັບຜິດຊອບຄ່າເສຍຫາຍທີ່ເກີດຂຶ້ນເນາະ ຮັບຜິດຊອບຄ່າເສຍຫາຍທີ່ເກີດຂຶ້ນ. ຖ້າຫາກວ່າມີການເສຍຫາຍຫຼາຍ ຮັບຜິດຊອບຫຼາຍຕາມນັ້ນ ໂທດທາງອາຍາກໍໄດ້ຮັບຄືກັນເນາະ. ຄືຂ້າພະເຈົ້າໄດ້ຍົກຕົວຢ່າງຫັ້ນ ຖ້າຫາກວ່າ ໂອ້ ເຮືອນນີ້ສົງໄສມີການກະທຳຜິດ ຫຼືວ່າເປັນຄູ່ອະລິແດ່ ບໍ່ມັກແດ່ເນາະ ສວຍໂອກາດໄປກວດຄົ້ນ ກວດຄົ້ນເຮັດໃຫ້ເກີດຄວາມເສຍຫາຍ ເຄື່ອງຂອງເສຍຫາຍ ເຄື່ອງຂອງເພ ສົມມຸດວ່າຊີ້ເນາະ ເປ່ເພ ກໍຕ້ອງໄດ້ຮັບຜິດຊອບໃຊ້ແທນຄືນ ຫຼືວ່າຕົວບຸກຄົນກໍຄືກັນເດ້ເນາະ ຕົວບຸກຄົນກໍຄືກັນ. ຫາກວ່າກວດຄົ້ນຕົວບຸກຄົນຫັ້ນນະເນາະ ຢູ່ກວດຄົ້ນຕົວບຸກຄົນ ເຮັດໃຫ້ເກີດມີຄວາມເສຍຫາຍທາງດ້ານກຽດສັກສີເນາະ ເກີດມີຄວາມເສຍຫາຍທາງດ້ານວັດຖຸ ອຸປະກອນເນາະ. ຖ້າວ່າກໍລະນີນີ້ກໍມີອັນນ່າ ການກະທຳຜິດເກີດຂຶ້ນຫັ້ນນະ ຕ້ອງໄດ້ຮັບຜິດຊອບເນາະ ຕາມກົດໝາຍເນາະ. ເອົາ ຂອບໃຈ.